ມື້ນີ້ຈະເຮັດຕຳໝາກແຕງກິນ. ກ່ອນອື່ນໝົດ ເຮົາກໍຈະໄປຊື້ປາແດກ ຊື້ປາແດກ. ຊື້ປາແດກແຊບ ຊື້ປາແດກແຊບ 20 ພັນຫວາ? ເຈົ້າຂອງ 20 ພັນເງິນ ເຈົ້າຂອງແບຣນ ເຮັງໆເດີ ເຮັງໆເດີ. ມື້ນີ້ຊິຣີວິວຕຳໝາກແຕງ. Thank you thank you. ດຽວຕຳແຊບໆໃຫ້ເບິ່ງ. ໂອເຄ ນີ້ເຮົາກໍໄດ້ປາແດກມາເປັນທີ່ຮຽບຮ້ອຍແລ້ວ. ນີ້ປາແດກ BS ແຊບເພິງປາແດກ. ແຊບເພິງກໍຄືວ່າແຊບຫຼາຍເນາະ ພາສາຜູ້ໄທວ່າຊັ້ນ. BS B ບຸນຍໍ S Service ວ່າຊັ້ນເພິ່ນວ່ານະ. ຢູ່ບ້ານບຸງຄຳ ເມືອງວິລະບູລີ ແຂວງສະຫວັນນະເຂດເນາະ. ດຽວມື້ນີ້ເຮົາຈະມາຕຳໝາກແຕງໃຫ້ເບິ່ງ ແລ້ວກໍປາແດກແຊບໆນີ້ເນາະ. ໄປ let's go ຕຳໝາກແຕງເລີຍ. ນີ້ ອັນນີ້ກໍໝາກແຕງ ໝາກເຜັດ ໝາກນາວ ກະປິ ປາແດກ ພ້ອມແລ້ວທີ່ຈະຕຳໝາກແຕງ. ເຮົາກໍມາຟັກໝາກແຕງກ່ອນ. ລືມຂາກ້ອງມາເນາະ ຊຸດນີ້ເນາະ. ປົກກະຕິຈະເອົາຂາຕັ້ງກ້ອງມາ ແຕ່ວ່າມາເທື່ອນີ້ລືມຂາຕັ້ງກ້ອງເນາະ. ເຮົາກໍຈະມາຊອຍໝາກແຕງກ່ອນ. ທີ່ຈະຕຳ ໃສ່ໝາກເຜັດໄປສາມໜ່ວຍ ໃສ່ຫຼາຍເຜັດ ໃສ່ກະທຽມລົງໄປ ໃສ່ນ້ຳຕານ ໃສ່ແປ້ງນົວນິດໜ້ອຍ. ຕຳ ຕຳ ບໍ່ມີໝາກເລັ່ນເນາະ ນີ້ລືມເອົາໝາກເລັ່ນມາ. ປົກກະຕິຢູ່ຫ້ອງອາຫານເພິ່ນກະແຕ່ງໃຫ້ກິນເນາະ ມີອາຫານເຊົ້າ ອາຫານແລງ ອາຫານທ່ຽງ ແຕ່ວ່າອາຫານທ່ຽງເຮົາຕ້ອງເອົາໃສ່ປິ່ນໂຕມາກິນເນາະ. ເພາະວ່າຢູ່ນີ້ ຕອນທ່ຽງຈະກິນເຂົ້າເອງເນາະ ຢູ່ຫ້ອງການໃຜຫ້ອງການລາວ ເພາະວ່າຕອນທ່ຽງຈະບໍ່. ເມື່ອກ່ອນແຕ່ຕອນ 10 ປີຫຼັງເນາະ ຈະມີບ່ອນກິນເຂົ້າທ່ຽງ ແຕ່ວ່າບາງຄົນຢູ່ຫ້ອງການໄກ ແບບໄປບໍ່ສະດວກຫັ້ນນະ ບາງທີກໍ ເພາະຈະມີໂມງ ເປັນໂມງທີ່ຈະໄປກິນເຂົ້າເນາະ ສະນັ້ນບາງທີກໍໄປບໍ່ຖືກໂມງ ບາງທີວຽກຍັງບໍ່ແລ້ວກະເທີນຊີ້ເນາະ ໄປຮອດຫ້ອງອາຫານປິດ ພັດບໍ່ໄດ້ກິນຊີ້ເນາະ. ໃສ່ໝາກນາວລົງໄປ ເຮັດໃຫ້ດຽວນີ້ເພິ່ນໃຫ້ເອົາອາຫານທ່ຽງມາກິນຢູ່ອອບຟິດໃຜອອບຟິດລາວ ສະບາຍກວ່າເນາະ. ໝາກແຕງໃສ່ ພ້ອມແລ້ວທີ່ຈະເອົາປາແດກໃສ່ ປາແດກແຊບໃສ່ເນາະ. ນີ້ ກໍຈະປະມານນີ້ ໃສ່ນຳກັນ ໃສ່ໜ້ອຍໜຶ່ງກ່ອນເນາະ ເພາະວ່າບໍ່ໄດ້ຮູ້ວ່າລົດຊາດມັນຊິຂົມ ຫຼືວ່າມັນຊິຂົມ ມັນຊິເຄັມບໍ່ຊີ້ເນາະ. ຈະແຊບໆໃສ່ອີກໜ້ອຍໜຶ່ງເນາະ. ແລ້ວເຮົາກໍຍົກໆໆ ເບື້ອງໜຶ່ງຈັບກ້ອງ ເບື້ອງໜຶ່ງຕັກ. ວ້າຍ ເຂັ້ມຂຸ້ນຂະໜາດສີມັນ. ກະແຊບແທ້. ນີ້ ອັນນີ້ກໍໜ້າຕາເຮົາຕຳແລ້ວເນາະ ເອົາໄປໃສ່ຖ້ວຍກ່ອນ. ດີ ເປັນຈັ່ງໃດ ຕຳໝາກແຕງລາວນ້ອຍ ຕາແຊບບໍ່? ກັບປາແດກແຊບໆເນາະ ນົວໆແຊບໆເດີ ປາແດກນີ້ເດີ. ຜູ້ໃດສົນໃຈ ພິມສົນໃຈໄວ້ເດີ ດຽວຊິບອກເພິ່ນມາຂາຍໃຫ້ເນາະ. ໄປກິນເຂົ້າທ່ຽງນຳກັນບັດນີ້ນະ. ອາຫານທ່ຽງເຮົາມື້ນີ້ກໍມີໄຂ່ຕຸນ ມັນຝຣັ່ງ ອັນນີ້ຈະແມ່ນແກະບໍ່ ຫຼືງົວກໍບໍ່ແນ່ໃຈ. ອັນນີ້ຕົ້ມໝາກໂຕນໃສ່ໂຕເປັດນີ້ນະ. ອັນນີ້ຂົ້ວໝາກບວບຍາວເນາະ ໝາກຕະໜອຍ. ອັນນີ້ໄຮໄລຂອງເຮົາ ຕຳໝາກແຕງ ປາແດກ BS ແຊບເພິງປາແດກ. ແຊບຫຼາຍ. ມາເດີ ກິນເຂົ້ານຳກັນເດີທຸກຄົນເດີ. ມາເດີ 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 ກິນເຂົ້ານຳກັນເດີ. ກິນເຂົ້າຄົນດຽວເນາະ ແຕ່ລະມື້ກໍກິນເຂົ້າຄົນດຽວແນວນີ້ແຫຼະ. ແຕ່ວ່າຢູ່ຫ້ອງການອື່ນເຂົາເຈົ້າມີໝູ່ຄູ່ຫຼາຍຄົນ ເຂົາເຈົ້າກໍຈະມີໝູ່ກິນເນາະ. ມາເດີ ກິນເຂົ້າເດີ. ກິນເຂົ້າທຸກຄົນ. ຂ່ວຕຸນກັບຕຳປາແດກ ຕຳໝາກແຕງ. ມື້ນີ້ອາກາດໜາວໆ ມື້ວານນີ້ກໍບົດໆ ບໍ່ຄິດວ່າຊິໜາວປານນີ້ ມື້ນີ້ໜາວແຮງ ລົມໃຫ້ລົມວ່າຢູ່ນອກນະ ພັດລົມຕຶງຕັງຕຶງຕັງ ມື້ຄືນກໍບໍ່ເຢັນໆ ດຽວນີ້ອາກາດບໍ່ຄ່ອຍດີ ມື້ໜາວມື້ຮ້ອນ. ຕາມເບິ່ງອຸຕຸນະ ມື້ອື່ນແຮ່ງຊິໜາວ ມື້ອື່ນນະ ມື້ອື່ນຊິໜາວກວ່ານີ້ອີກ. ແຊບ ຕົວໃດກໍແຊບ ມາຢູ່ນີ້ຕຸ້ຍ ກິນຫຼາຍ ເພາະວ່າມີອາຫານຫຼາຍເນາະ. ວິດີໂອນີ້ກໍຂໍຂອບໃຈທີ່ຮັບຊົມເດີ ແລ້ວກໍເປັນກຳລັງໃຈໃຫ້ຕະຫຼອດມາເນາະ ຂອບໃຈຫຼາຍໆ ແລ້ວພົບກັນ EP ໃໝ່ ບາຍບາຍ ບາຍບາຍ ບາຍບາຍ.